ສະບາຍດີເອັຟຊີທຸກຄົນ ມາພໍ້ກັບຊ່ອງອາຈານເອນ້ອຍ ແກ້ວວິໄຊ ອີກຄືເກົ່າພີ່ນ້ອງ. ມື້ນີ້ມາພໍ້ຢູ່ນາເດີພີ່ນ້ອງເດີ. ບ່າວເອກໍໄດ້ພາເອັຟຊີທຸກຄົນອອກມານາ ມາປັ່ນເຂົ້າພີ່ນ້ອງ ກຳລັງກະກຽມຊິປັ່ນເຂົ້າພີ່ນ້ອງ. ເອັຟຊີເຮົາທຸກຄົນເຫັນກໍຝາກກົດໄລກົດແຊ ກົດຕິດຕາມບ່າວເອນ້ອຍ ແກ້ວວິໄຊ ແດ່ເດີ ເອັຟຊີທຸກຄົນເດີ. ໄປ ບໍ່ຫຼາຍຢ່າຫ່າງ ເອັຟຊີ ບັດນີ້ໄປເບິ່ງເຂົ້າໂຕທີ່ປັ່ນເນາະ ປັ່ນໄປນຳແລ້ວໄດ໋ພີ່ນ້ອງເອີຍ. ແຕ່ວ່າຕອນນີ້ຫັ້ນເພິ່ນຢຸດອັນແປງເຄື່ອງເພິ່ນ ເຄື່ອງເພິ່ນນັ້ນຕິດຂັດໜ້ອຍໜຶ່ງພີ່ນ້ອງ. ນີ້ໂຕປັ່ນໄດ້ແລ້ວຫົກສອບພີ່ນ້ອງ ນີ້ນະ ຫາກໍໄດ້ຫົກສອບ. ແຕ່ປັ່ນໝົດນີ້ໄດ້ບໍ່ 10 ປາຍສອບເນາະພີ່ນ້ອງເນາະ. ນີ້ ບ່າວເອກໍໄດ້ມາຖ່າຍພາບບັນຍາກາດສົດໆ ໃຫ້ເອັຟຊີເຫັນນຳ ຜູ້ທີ່ຢູ່ບ້ານຢູ່ເຮືອນ ຖືວ່າອາຈານເອນ້ອຍ ແກ້ວວິໄຊ ປັ່ນເຂົ້ານາມື້ນີ້ ຢ້ານອັນນ້ຳຝົນພີ່ນ້ອງເອີຍ. ໄດ້ຍິນເພິ່ນວ່າພາຍຸຊິເຂົ້າມາອີກແລ້ວ ກໍເລີຍເໝົາກ່ຽວ ຫາກໍຊ້ຳວານນີ້ ມື້ນີ້ປັ່ນພີ່ນ້ອງເອີຍ. ນີ້ແຫຼະຖຽງນາອາຈານເອນ້ອຍ ແກ້ວວິໄຊ ນີ້ແຫຼະ. ໄປ ພາເອັຟຊີຍ່າງເລາະເບິ່ງນຳມື້ນີ້ຖ້າ ຄັນຄາຍນະຫຳ. ພາເອັຟຊີມາເລາະເບິ່ງສວນໝາກຖົ່ວເດ້. ໝາກຖົ່ວກຳລັງເລີ່ມຊິເປັນໝາກໃຫຍ່ແດ່ແລ້ວເດ້ພີ່ນ້ອງເອີຍ ໃກ້ຊິພໍຕຳແລ້ວເດ້ນີ້. ເຫັນບໍ່ນີ້ ໝາກຖົ່ວໄຮ່ເຮົານີ້ ເຫັນບໍ່ເອັຟຊີນີ້. ກຳລັງພໍດີເປັນເຂົ້າແບ້ພີ່ນ້ອງເອີຍນີ້. ນີ້ ໝາກຫຸ່ງກໍມີພີ່ນ້ອງເອີຍ ໃນສວນນ້ອຍນີ້ແຫຼະ ປູກໄວ້ພໍໄດ້ແກ້ໄຂໃນຄອບຄົວ. ຖືວ່າມັນກໍຫຼຸດຜ່ອນເງິນເຮົາ ບໍ່ໄດ້ຊື້ໝູ່ວ່າຊັ້ນຊະ. ສິ່ງໂຕໃດທີ່ເຮົາປູກໄດ້ ໝາກຖົ່ວບໍ ໝາກເຜັດບໍ ໝາກຫຸ່ງບໍ ເຮົາກໍເອົາໃນສວນເຮົາອອກໄປຕຳກິນ. ມື້ນີ້ອາຈານແອນ້ອຍ ແກ້ວວິໄຊ ອອກມານາ ມາປັ່ນເຂົ້າ ແຕ່ຊິໃຫ້ເອັຟຊີເຫັນນຳທຸກໝົ້ງທຸກແຈນີ້ນະ. ນີ້ ງົວອາຈານແອນ້ອຍ ແກ້ວວິໄຊ ກໍມີເທົ່ານີ້ແຫຼະພີ່ນ້ອງເອີຍ. ນີ້ແຫຼະ ນີ້ ງົວກໍບໍ່ຫຼາຍປານໃດພີ່ນ້ອງເອີຍ. ນີ້ ນີ້ເດ້ ນີ້ແຫຼະ ເກົ້າໂຕ 10 ໂຕ ງົວກໍບໍ່ຫຼາຍພີ່ນ້ອງເອີຍ. ມັນຕາຍນຳຫວ່າງໃດນີ້ກໍສອງໂຕສາມໂຕ ມັນຕາຍຕອນຝົນຕົກລິນພີ່ນ້ອງເອີຍ. ກໍຍັງເຫຼືອເທົ່ານີ້ງົວ. ບັກນີ້ມັນຂີ້ດື້ເດ້ບັກນີ້. ມາທາງນີ້ຊິເປັນໝາກເຜັດພີ່ນ້ອງເອີຍນີ້ ໃນສວນນ້ອຍນີ້ ແຕ່ສວນບໍ່ໃຫຍ່ພີ່ນ້ອງເອີຍ ສວນນ້ອຍນີ້. ໃບມັນຫຼົ່ນຕອນຝົນຕົກລິນໄດ໋ພີ່ນ້ອງເອີຍ ເກືອບຕາຍພຸ້ນແຫຼະ ໃບຄຸນຳແລ້ວນີ້ ຫາກະປົງໃໝ່ອີກເດ້ ໃບໝາກເຜັດນີ້ພີ່ນ້ອງເອີຍ. ນີ້ແຫຼະ ປິດເອົານີ້ແຫຼະ ມື້ເຊົ້າມື້ແລງ ເອົາພໍໄດ້ກິນໝາກເຜັດກໍດີ. ນີ້ ໃຫ້ເອັຟຊີເຫັນໃກ້ໆກ່ອນ. ນັ້ນໝາກຫຸ່ງພີ່ນ້ອງ ໝາກຫຸ່ງກໍສອງສາມກົກ ອັນນີ້ຜູ້ ພໍໄດ້ແກ້ພີ່ນ້ອງ. ໄປທາງພຸ້ນຊິແມ່ນໝາກຖົ່ວເດີ ທາງພີ້ປູກໝາກຖົ່ວນຳພີ່ນ້ອງ. ນີ້ຊິເປັນໂຕໄກ່ນີ້ ຂັງໄກ່ໄວ້ພີ່ນ້ອງເອີຍ ຄັນບໍ່ຂັງເພິ່ນອອກໄປກິນເຂົ້ານາ. ນີ້ ນີ້ແຫຼະ ໄກ່ກໍບໍ່ຫຼາຍປານໃດພີ່ນ້ອງເອີຍ. ນີ້ຄອກແບ້ ເປັນຄອກແບ້ພີ່ນ້ອງເອີຍນີ້. ຫາກແບ້ປ່ອຍແລ້ວພີ່ນ້ອງ ປ່ອຍໄປແລ້ວແບ້. ນັ້ນຖຽງນານ້ອງສາວ ອັນນີ້ຖຽງນານ້ອງສາວຫຼ້າ ອາຈານແອນ້ອຍແກ້ວວິໄຊ ຫຼັງນີ້ ນີ້ແຫຼະນານ້ອງສາວກັນນີ້. ນີ້ເຂດແດນມັນເດ້ນີ້ ພີ່ນ້ອງເອີຍນີ້. ທາງນີ້ນາອາຈານແອນ້ອຍແກ້ວວິໄຊ. ພາເອັຟຊີຍ່າງເລາະເບິ່ງເຂົ້ານາອີກສາກ່ອນ ຈັກໜ້ອຍຈັ່ງໄປເບິ່ງເພິ່ນປັ່ນເຂົ້າ. ນີ້ ນີ້ ເປັນນາອາຈານແອນ້ອຍແກ້ວວິໄຊເດ້ພີ່ນ້ອງເອີຍນີ້ ນີ້ ນີ້ ໂຕບໍ່ທັນໄດ້ກ່ຽວນີ້ຍັງຫຼາຍພີ່ນ້ອງເອີຍ ພຸ້ນ ນີ້ພຸ້ນ ພຸ້ນແຫຼະ ລົງພຸ້ນແຫຼະ ແມ່ນແຫຼະ ພຸ້ນ ແຖວນີ້ ແຖວກົກໄມ້ໂຕໜ້ານະ ແມ່ນແຫຼະ ມາທາງພີ້ແມ່ນນາອາຈານແອນ້ອຍແກ້ວວິໄຊແຫຼະ ພຸ້ນ ພີ້ ມາພີ້ ນີ້ແຫຼະ ເຂົ້າໂຕທີ່ຍັງບໍ່ທັນໄດ້ກ່ຽວກະ ຍັງບໍ່ທັນໄດ້ສຸກຄັກພີ່ນ້ອງເອີຍ ກະຄວາມງາມກະຊິພໍປະມານນີ້ ນີ້ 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 ນີ້ກຳລັງຫາງເຫຼືອງໜ້ອຍໜຶ່ງ ອີກປະມານຈັກທິດສອງທິດນີ້ຄືຊິພໍກ່ຽວເນາະພີ່ນ້ອງເນາະ. ນີ້ ຄວາມງາມເຂົ້າໃນປີນີ້ເດ້ພີ່ນ້ອງເອີຍ ນີ້ ໄປ ຍ່າງລົງໄປເບິ່ງທາງພຸ້ນອີກພີ່ນ້ອງ. ກະເທີນອອກມານາເດ້ ຕ້ອງພາເອັຟຊີເຮົາຍ່າງເລາະເບິ່ງເຂົ້ານານີ້ແຫຼະ. ທາງນີ້ນານ້ອງສາວນີ້ ຄັນໂຕບ່າວແອຍ່າງນີ້ແຫຼະ ເຂດມັນກະດີພີ່ນ້ອງເອີຍ. ເຂົ້າມາເບື້ອງເຂົ້າຂຽວໆນີ້ແມ່ນນາບ່າວແອນ້ອຍແກ້ວວິໄຊ. ນີ້ ນີ້ ຍ່າງມາຮອດຖຽງອັນໃຕ້ພີ້ແລ້ວເດ້ ພີ່ນ້ອງເອັຟຊີທຸກຄົນເດ້. ຖຽງໂຕນີ້ເປັນຖຽງອັນຂອງລູກຊາຍ ຖຽງຢູ່ໃຕ້ພີ້ ອັນນີ້ນະ ນີ້. ນີ້ເປັນຖຽງລູກຊາຍ ເພິ່ນມາປຸກຢູ່ນີ້ ເພິ່ນກະລ້ຽງເປັດລ້ຽງໄກ່ຢູ່ນີ້ລະ. ເພິ່ນມາແຕ່ທຳງານຢູ່ໄທ ແລ້ວກະເລີຍມາປັບປຸງ ລ້ຽງເປັດລ້ຽງໄກ່ຢູ່ນີ້ແຫຼະ ມາພັດທະນາໃໝ່ເພິ່ນວ່າ. ນີ້ ລູກຊາຍ ປັນຖຽງລູກຊາຍເດີ ຖຽງລູກຊາຍບ່າວແອນ້ອຍແກ້ວໄຊເດ້ ໄກ່ໃຫ້ພີ່ນ້ອງ FC ເຫັນ ເພິ່ນໃຫ້ຢູ່ໃນຕາລ່າງຖຽງນີ້ ເຫັນບໍ່ FC ເດ້ນີ້. ອັນນີ້ເປັນເປັດເປັນໄກ່ຂອງອັນລູກຊາຍ. ຈຸກ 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 ໂອ້ຍ ຢາກ ນີ້ FC ເຫັນບໍ່ ທັງເປັດທັງໄກ່ ໂອ້ຍ FC ບໍ່ຢາກເຫັນຄັກປານໃດເນາະ. ນີ້ ເປັນຖຽງອັນຂອງລູກຊາຍຫຼັງນີ້ ບອກ FC ທຸກຄົນນັ້ນແຫຼະ. ນີ້ເປັດນ້ອຍ ເພິ່ນຂັງໄວ້ນີ້ ເພິ່ນຍັງບໍ່ທັນໄດ້ມາ ເພິ່ນຍັງຢູ່ແຕ່ບ້ານ ເພິ່ນຍັງບໍ່ທັນໄດ້ອອກມານາມື້ນີ້ ພີ່ນ້ອງເອີຍ. ລ້ຽງເປັດລ້ຽງໄກ່ ພໍໄດ້ມັນໃຫຍ່ມາແລ້ວກໍຂາຍ ພໍໄດ້ແກ້ໄຂຄອບຄົວ ຄືວ່າແຫຼະ ເຂົາເຈົ້າກໍດີ ລາງເທື່ອກໍພໍໄດ້ຂ້າກິນໄດ້ ພີ່ນ້ອງເອີຍ. ເວລາເຮົາມີວຽກມີການ ກໍເຮົາກໍບໍ່ໄດ້ຊື້ເລີຍເດ້ ເຮົາລ້ຽງອັນ ມີເປັດມີໄກ່ຂອງເຈົ້າຂອງເອງເລີຍ. ນີ້ຊິເປັນໜອງສະ ພີ່ນ້ອງເອີຍ ໜອງສະອັນ ອາຈານແອນ້ອຍແກ້ວວິໄຊນີ້ລະ ອັນນີ້ກໍດີ ແຕ່ລູກຊາຍປ່ອຍປາຄືວ່າ 10 ກວ່າຖົງຢູ່ນີ້. ກະເທີນມາແລ້ວ ພາ FC ຍ່າງເລາະເບິ່ງທຸກສິ່ງ ພາ FC ເລາະໄປໃຫ້ມັນຄົບວ່າຊັ້ນຊະເນາະ ສູ່ໝ່ອງສູ່ແຈ ສູ່ບ່ອນສູ່ທີ່ ໄປລຽບໄປເລາະອອກມາໄຮ່ມານາແລ້ວກໍດີ ໃຫ້ FC ເຫັນນຳ. ນີ້ ທາງນີ້ກໍມີໄຮ່ນາອີກ ກົ້ນໜອງສະນີ້ ພີ່ນ້ອງເອີຍ. ພຸ້ນກໍສວນມັນພຸ້ນ ສວນມັນຂອງລູກຊາຍ. ຄືໄດ້ຍິນສຽງນ້ອງຈັກອີກແລ້ວ ສົງໄສເພິ່ນປັ່ນເຂົ້າອີກແລ້ວຫະ. ກີ້ນີ້ເພິ່ນແປງເດ້ເນາະ ມັນຕິດຂັດໜ້ອຍໜຶ່ງເດ້ ສຽງຈັກດັງວົງໆ ລະ. ນີ້ແຫຼະ ອັນໂຕທີ່ອັນກ່ຽວ ອັນໂຕທີ່ປັ່ນດຽວນີ້ ພີ່ນ້ອງເອີຍ ນີ້ນະ ນາ 20 ໄຮ່ ໂຕອັນປັ່ນຢູ່ດຽວນີ້ ພີ່ນ້ອງເອີຍ ຈັກຊິໄດ້ຈັກສອບ ຈັກໜ້ອຍຈັ່ງພາ FC ຂຶ້ນໄປລຸ້ນເບິ່ງ. ຕອນນີ້ເພິ່ນກຳລັງເລີ່ມປັ່ນອີກແລ້ວ. ກີ້ນີ້ເຄື່ອງເພິ່ນຕິດຂັດໜ້ອຍໜຶ່ງ ເພິ່ນຍັງແປງ ບ່າວແອກໍເລີຍພາ FC ລົງມາເລາະໄຮ່ເລາະນາທາງລຸ່ມພີ້ເດ້. ໂຕທີ່ກ່ຽວອັນໄປແລ້ວແຫຼະ ພີ່ນ້ອງເອີຍ ກໍບໍ່ຫຼາຍໄຮ່ປານໃດ 20 ໄຮ່ ແຕ່ວ່າເຂົ້າອັນນັ້ນມື້ນີ້ຫັ້ນ ຊິໄດ້ຈັກສອບນາ 20 ໄຮ່ນີ້. ບ່າວແອນ້ອຍກໍໄດ້ປັ່ນມື້ນີ້ແຫຼະ ໂຕທີ່ກ່ຽວໄປນີ້. ແຕ່ໂຕບໍ່ທັນໄດ້ກ່ຽວນີ້ຍັງຫຼາຍ ພີ່ນ້ອງເອີຍ. ນີ້ ຍັງແມ່ນໝົດແຫຼະແຖວນີ້ ນີ້ ພຸ້ນແຫຼະພຸ້ນ ໂຕທີ່ບໍ່ທັນໄດ້ສຸກ ພີ່ນ້ອງເອີຍ ຍັງຫຼາຍ ນີ້ແຫຼະນີ້. ແຕ່ນາບ່າວແອອັນ ມີສາມບ່ອນ ພີ່ນ້ອງເອີຍ. ອັນນີ້ເປັນທົ່ງທຳອິດ ພີ່ນ້ອງ ໂຕທີ່ໃກ້ທາງລົດແດ່ ກໍບໍ່ໃກ້ປານໃດ ທາງລົດກໍໄດ້ຍິນຢູ່ ສຽງລົດເດ້ ວືນໆ ຢູ່ນີ້ ໃນທາງດຳນີ້. ບ່ອນໜຶ່ງກໍນີ້ແຫຼະ ພຸ້ນແຫຼະ ທົ່ງໜຶ່ງ ແຕ່ນີ້ໄປກໍນາເຂົາຂັ້ນ ທົ່ງດຽວນີ້ແຫຼະ ຂັ້ນວິດນາເຂົາເຈົ້າ ແລ້ວກໍແມ່ນນາບ່າວແອອີກທົ່ງໂຕໜຶ່ງ ຍັງບໍ່ໄດ້ກ່ຽວໂຕນັ້ນ ກັບນາເຊ ນາເຊກໍມີບ່ອນໜຶ່ງ ພີ່ນ້ອງເອີຍ. ເດ້ພຸ້ນ ພີ່ນ້ອງ ໃຫ້ FC ເຫັນນຳ ພຸ້ນແຫຼະ ບ່ອນພຸ້ນແຫຼະ ບ່ອນຕົ້ນໄມ້ນັ້ນແມ່ນແຫຼະ ນາບ່າວແອນະ ວິດນາເຂົາເຈົ້າໂຕມີຮົ້ວ ໄປກໍແມ່ນນາບ່າວແອແຫຼະນະ. ເບິ່ງ ຊິຍ້ອນມາໃຫ້ FC ເຫັນນຳກ່ອນນາໂຕນັ້ນ ອັນເດ້ໆຫັ້ນ ເດ້ ຂ້າງຮົ້ວເຂົາເບື້ອງນັ້ນແມ່ນນາອາຈານແອນ້ອຍ ແກ້ວວິໄຊແຫຼະ ເດ້ໆ ເຫັນບໍ່ FC ນີ້ ຂ້າງຮົ້ວເຂົາອອກໄປນະ ແມ່ນແຫຼະ ພຸ້ນ ແມ່ນແຫຼະ ພຸ້ນແຫຼະ ນາອາຈານແອນ້ອຍ ແກ້ວວິໄຊ ພຸ້ນ ພຸ້ນ ແມ່ນແຫຼະ ພຸ້ນ ກຳລັງເຫຼືອງເຂົ້ານາທົ່ງນັ້ນກໍດີນີ້. ອັນນັ້ນມັນຢູ່ແຄມດົງນາ ທົ່ງນັ້ນຍັງບໍ່ໄດ້ໄປກ່ຽວເດ້ພີ່ນ້ອງເອີຍ ເດ້ ທົ່ງໂຕຕໍ່ໜ້ານີ້ແຫຼະ ໂຕບ່າວແອໃຫ້ເຫັນນີ້ແຫຼະ ແຕ່ຮົ້ວເຂົາຂັ້ນຢູ່ຫັ້ນເດ້ ແມ່ນແຫຼະ. ອັນນີ້ຫັ້ນເປັນທົ່ງອັນຕະບິດພີ່ນ້ອງນີ້ ໂຕນີ້ ເດ້ ສຽງຈັກເພິ່ນປັ່ນແລ້ວວຶນໆໆຢູ່. ໄປພີ່ນ້ອງ ໄປເບິ່ງອີກບັດນີ້ເນາະ ໄປລຸ້ນເບິ່ງອີກຊິໄດ້ຈັກສອບ. ກີ້ນີ້ວ່າໄດ້ຫົກສອບແລ້ວ ເຂົ້າໃນຕາລາງຫັ້ນມັນຊິໄດ້ຈັກສອບ ໄດ້ບໍ່ 10 ສອບ ຊິພາ FC ໄປລຸ້ນເບິ່ງ. FC ເຮົາທຸກຄົນເຫັນກະຝາກກົດໄລກົດແຊກົດຕິດຕາມບ່າວແອນ້ອຍ ແກ້ວວິໄຊແດ່ເດີ FC ທຸກຄົນເດີ. ບໍ່ວ່າ FC ຢູ່ໃນປະເທດຕ່າງປະເທດກະ ແລະກະຂອບອົກຂອບໃຈທັງ FC ທຸກຄົນທີ່ຕິດຕາມບ່າວແອນ້ອຍ ແກ້ວວິໄຊມາຕະຫຼອດ ກະຂໍໃຫ້ຢູ່ດີມີແຮງເດີ ໃຫ້ຄຶດເງິນໃຫ້ໄດ້ເງິນ ຄຶດທອງໃຫ້ໄດ້ທອງ ຄຶດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ. ຄັນວ່າໂພຍໄພສັງຢ່າໄດ້ມີມາໃກ້ ຄັນວ່າເງິນທອງລົ້ນໃນຖົງໃຫ້ລົ້ນໄຖ່ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມເຈົ້າປາດຖະໜາ. FC ຢາກເປັນແມ່ຄ້າ ຫຼືວ່າເປັນນາຍ ຂໍໃຫ້ສົມໃຈໝາຍດັ່ງໃຈຜູ້ໝາຍໄວ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນປອງ. ຝຸງໝູ່ເງິນໝູ່ທອງໃຫ້ຫຼັ່ງມາຄືນ້ຳ ເງິນທອງນັ້ນໃຫ້ຫຼັ່ງໂຮມພວກເຈົ້າເດີ FC ທຸກຄົນເດີ. ຂອບໃຈທັງ FC ຜູ້ຕິດຕາມບ່າວແອມາເດີ ນີ້ກໍເດີ ອວຍພອນໃຫ້ອີກ ນີ້ ນີ້ ຄືມິດອີກແລ້ວ ສຽງຈັກກໍເດ້ ເຄື່ອງຕິດຂັດອີກແລ້ວບໍ່? ເຂົ້າບໍ່ໄດ້ຫຼາຍປານໃດ ຄືວ່າແຫ້ງຢູ່ ເຂົ້າກໍຄືວ່າແຄ້ນບໍ່ ຈັກນີ້ ສະໝ້ອຍມິດອີກແລ້ວ. ນີ້ແຫຼະ ນາອາຈານແອນ້ອຍ ແກ້ວວິໄຊກໍເດ້ ໃຫ້ FC ເຫັນນຳ ເຂົ້າກັບຄວາມງາມກະ ເພາະປີນີ້ ໂຕທີ່ຍັງບໍ່ທັນໄດ້ກ່ຽວອັນໃດ ພີ່ນ້ອງເອີຍ ໃຫ້ FC ເຫັນນຳນີ້ນະ ແຕ່ຍັງຫຼາຍຢູ່ ໂຕທີ່ບໍ່ທັນໄດ້ກ່ຽວນີ້ ນີ້ ແມ່ນ ແຖວນີ້ແມ່ນໝົດ ນີ້ ນີ້ ເດ້ ມີນ້ຳບາດານພ້ອມເດ້ພີ່ນ້ອງເອີຍ ຢູ່ນາອາຈານແອນ້ອຍ ແກ້ວວິໄຊກັນນີ້ເດ້ ໄດ້ຍວກເອົາໄດ໋ ນີ້ ນີ້ ອັນນີ້ນ້ຳກໍອອກແຮງຢູ່ເດ້ພີ່ນ້ອງເອີຍ ນີ້ ນີ້ ອັນນີ້ເປັນຕົ້ນກ້ວຍ. ນີ້ເປັນນາເຂົາເຈົ້າໂຕນີ້ ນີ້ທົ່ງນາເຂົາໂຕນີ້ ນັ້ນກໍຖຽງນາເຂົາ ເຂົາກໍນອນປະຈຳຢູ່ນີ້ລະ. ນີ້ເປັນຈັ່ງໃດອີກແລ້ວຍາພໍ່? ຕິດຂັດອີກແລ້ວ ຄືໄດ້ຍິນສຽງນອກຈັກວຶ່ນໆໆ ຄາວໜຶ່ງເພິ່ນມິດອີກ. ນີ້ໄດ້ຈັກສອບປັ່ນກີ້ນີ້? ນີ້ເພີ່ມໄປເລີຍເດ້ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຮະ ໄດ້ 10 ເລີຍ. ອັນນີ້ກໍແມ່ນບໍ່ ໂຕນີ້ກໍດີ 10 ຫຼື 11 ຫາກໍໄດ້ 12 ກະສອບ ພີ່ນ້ອງເອີຍ. ໂດຍ ໂດຍ ນີ້ຫາກໍໄດ້ 10 ສອບ ພີ່ນ້ອງ ນີ້ເດ້ ໂຕປັ່ນບໍ່ທັນແລ້ວກໍຍັງຢູ່ເດ້ ນີ້ ກະປະມານເບິ່ງຊິໄດ້ຮອດບໍ່ 15 ສອບເນາະ. ຫຼາຍຫັ້ນແຫຼະ. ໄດ້ບໍ່? ກໍຍັງຫຼາຍເຕີບຢູ່ເດ້ເນາະ ເຂົ້າມັນໜັກເນາະ. ໂອ້ຍ ສາທຸ ໃຫ້ມັນໄດ້ຫຼາຍແດ່ ໃຫ້ໄດ້ກວ່າ 15 ສອບແດ່ທອດ. ຂ້ອຍແຮ່ງຢາກໄດ້ຫຼາຍນີ້. ນັອດມາອີກແຫຼະ. ນັອດເຂີນ. ເຂົ້າອອກ. ເຮັດຈັ່ງໃດບາດນີ້ ຫັນໃຫ້ແໜ້ນອີກບໍ? ປັບໄປປັບມາຢູ່ນີ້. ປັບອັນເມັດເຂົ້າຈະອອກນຳບໍ່ ຫຼືແນວໃດ? ປັບບໍ່ໃຫ້ເມັດເຂົ້າອອກ. ໂອ້ຍ ບໍ່ໃຫ້ເມັດເຂົ້າອອກໄດ້ ຊິໄດ້ເຂົ້າຊັ້ນນະ. ເອີ ແມ່ນແລ້ວເນາະ. ໂອ້ຍ ເອີຍ ໄປປັບບໍ່ໃຫ້ເມັດເຂົ້າອອກນີ້ບໍ່ໄດ້ເຂົ້າເດ້. ເອີ ປັບຈະໃຫ້ເມັດເຂົ້າອອກແລ້ວວ່າບາດນີ້. ເວົ້າຫຍອກໂນຫົວມ່ວນກັນ ພີ່ນ້ອງ FC ທຸກຄົນເອີຍ. ນີ້ ເປັນເທື່ອທີສອງແລ້ວເດ້ ອັນເຄື່ອງມີບັນຫາອີກ ແປງເຄື່ອງອີກນີ້ເພິ່ນກໍດີ. ເອົາ ແປງອີກບາດນີ້ຕ້ອງແລ້ວບາດນີ້. ແລ້ວບາດນີ້. ເອີ ສຳເລັດບາດນີ້. ພຸ້ນກໍຊິເປັນອັນນາເຂົາເຈົ້າອີກເດ້ພີ່ນ້ອງເອີຍ. ພຸ້ນ ນອກຮົ້ວໄປຫັ້ນ ແມ່ນເຂດແດນຂອງເຂົາ. ນາບ່າວແອກໍແຕ່ຂ້າຮົ້ວນັ້ນເຂົ້າມາພີ້ແຫຼະ ແມ່ນແຫຼະ. ຫັ້ນກໍຖຽງນາເຂົາອີກເດ້ພຸ້ນພີ່ນ້ອງເອີຍ. ຢູ່ນີ້ກໍສ່ຳບ້ານເດ້ພີ່ນ້ອງເອີຍ. ກາງຄືນມາກໍໄຟຟ້າຮຸ່ງຢູ່ເດ້ ໄຟຟ້າເຂົ້າໝົດແລ້ວເດ້ແຖວນີ້ນະ. ພຸ້ນກໍເປັນທາງດຳນະ ສົນນາເຂົາ ປູ້ນໄປທາງພຸ້ນ. ອັນນີ້ ໃຫ້ FC ເຫັນເດ້ ອັນນີ້ເດ້ ລົດແລ່ນ ເຫັນບໍ່ FC ທຸກຄົນ ອັນນີ້ຫັ້ນ ເປັນທາງດຳນະ. ຄລິບນີ້ກໍມາຮອດນີ້ກໍຈົບສ່ຳນີ້ເດີ FC ທຸກຄົນເດີ. ຖ້າຕິດຕາມຄລິບໜ້າ. ຄລິບນີ້ຄຳວ່າ FC ບໍ່ທັນເຫັນຊ້ຳເນາະ ອັນຕອນນັ້ນປັ່ນເຂົ້າແລ້ວເນາະ ເພາະວ່າເຄື່ອງເພິ່ນມີບັນຫາ ໃຫ້ເພິ່ນແປງເຄື່ອງເພິ່ນຊະກ່ອນ. ຖືວ່າບ່າວແອກໍມາຮອດນີ້ກໍຈົບສ່ຳນີ້ ໃຫ້ FC ທຸກຄົນຢູ່ດີມີແຮງ. ຖ້າຕິດຕາມຄລິບໜ້າພີ່ນ້ອງ.